ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວກັບຊ່ອງບ່າວວົງ ຊ່ອງໃຜອີກແລ້ວ? ຊ່ອງໃຜ? ໃສ່ ກົດບ່ອນໃດ ຂ້ອຍລືມແລ້ວ ຈັກແລ້ວເນາະ ບໍ່ຮູ້ນຳເຈົ້າ ບໍ່ ຢ່າມາໃກ້ແມ ຢູ່ກັບຫຼານຊາຍ ແລ້ວກະຄຸນຍາຍ ຫຼືວ່າແມ່ໃຫຍ່ນັ້ນເອງ ນີ້ ບ້ານເຮົາເອີ້ນວ່າຍ່າ ບ້ານຢູ່ໄທເພິ່ນເອີ້ນຍ່າ ບໍ່ມີຫຍັງຫຼາຍ ມື້ນີ້ບໍ່ໄດ້ໄປໃສດອກ ຢູ່ເຮືອນ ຢູ່ເຮືອນກັບນ້ອງນາວິນ ຢູ່ເຮືອນເປັນໝູ່ອັນຄຸນຍ່າ ເພາະວ່າວານນີ້ບໍ່ໄດ້ຢູ່ນຳເພິ່ນເດ້ ວານນີ້ເພິ່ນເລາະນຳຫາບ່າວວົງຢູ່ ມື້ນີ້ກໍຊິຢູ່ເປັນໝູ່ເພິ່ນຊະ ບໍ່ໄດ້ໄປໃສດອກ ເອົາ ບໍ່ຢາກເຂົ້າບໍ່ດຽວນີ້ນະ ເອົ້າ ກິນໄວແທ້ ກິນເຂົ້າແລ້ວພີ່ນ້ອງ ເພິ່ນກິນເຂົ້າແລ້ວ ບ່າວວົງກໍຕຽມໄຂ່ປຸງໄວ້ໃຫ້ເພິ່ນ ອົມຫຍັງນະ? ກິນເຂົ້າ ປາດ ຈັກມາເຂົ້າກ້ອງນຳເຮົາກໍບໍ່ບອກແມ ຈັກປີ 8-9 ປີຍັງອົມເຂົ້າຢູ່ ໄປຊື້ຂະໜົມບໍ່? ຫຶ? ໄປຊື້ຂະໜົມບໍ່? ຄືບອກໜ້ານຳພໍ່ໂຕ ເອົານ້ອງ ແມ່ນບໍ່? ເອົານ້ອງ ບໍ່ແມ່ນນ້ອງເອົາໂຕບໍ່? ອັນນີ້ຄືລູກນ້ອງຊາຍພີ່ນ້ອງ ເພາະວ່າເພິ່ນເປັນນ້ອງບ່າວວົງ ອີກຜູ້ໜຶ່ງກໍເປັນຜູ້ຍິງ ແຕ່ວ່າເປັນລູກຄົນລະພໍ່ກັນ ເພາະວ່າລູກຂອງອານະມີສອງຄົນພີ່ນ້ອງ ຜູ້ຊາຍເບິດສອງ ອັນນີ້ເປັນລູກຂອງນ້ອງຊາຍບ່າວວົງ ອັນນັ້ນກໍນ້ອງຊາຍບ່າວວົງຄືກັນ ຜູ້ຍິງນະ ນ້ອງບີນານະ ໂຕໄດ້ຊື່ຫຍັງເກາະໂຕນະ? ນາວິນ ສະບາຍດີປ້າລຸງງາມໆ ດີກວ່າ ສະບາຍດີປ້າລຸງ ໂອ້ ທ່ານ ຈະກິນຫຍັງມື້ນີ້? ມາ ຊິລ້ຽງ ມາ ກິນນົມ ກິນຂະໜົມ ກິນໄສ້ກອກຊີດ ກອກຊີດ ກິນອັນລູກຊີ້ນ ກິນປາມື ກິນໝາກກອກ ກິນຫົວ ກິນອັນຫຍັງກ່ອນນີ້? ກິນອັນຂໍ້ສອກ ກິນບໍ່? ບໍ່ກິນ ອີ່ຫຍັງກໍບໍ່ກິນ ດີແລ້ວ ເຮົາຈັ່ງບໍ່ເປືອງເງິນ ໂອເຄເນາະ ຍາມຢາກແລ້ວຈັ່ງຊື້ ອ້າວ ຍາມຢາກຈັ່ງຊື້ ຕອນນີ້ຍັງບໍ່ຢາກແມ່ນບໍ່? ໄປ ດຽວບ່າວວົງຊິພາມາຣີວິວຕູ້ເຈ້ອຳມາລາອີກຄັ້ງໜຶ່ງພີ່ນ້ອງ ອັນນີ້ຄືຕູ້ກັບເຂົ້າຂະໜາດນ້ອຍພີ່ນ້ອງ ເໝາະສຳລັບການເອົາໄປຕັ້ງຢູ່ໃນຕູ້ເພິ່ນນັ້ນລະ ມັນບໍ່ໃຫຍ່ບໍ່ນ້ອຍເກີນໄປ ພໍດີງາມພີ່ນ້ອງ ອັນນີ້ບໍ່ທັນໄດ້ໃສ່ມຸ້ງລວດ ດຽວເພິ່ນມາແວ່ເອົາແລ້ວຊິໃສ່ມຸ້ງລວດໃຫ້ເພິ່ນ ນີ້ມຸ້ງລວດກໍຄືຕາໜ່າງພີ່ນ້ອງ ນີ້ ທາງລຸ່ມຈະອັນໃສ່ຖ້ວຍ ຫຼືວ່າໃສ່ຈານກໍໄດ້ ຫຼືວ່າຊິໃສ່ເຄື່ອງ ມັນໃສ່ເຄື່ອງປຸງກໍໄດ້ພີ່ນ້ອງ ວາງເຄື່ອງປຸງວາງຫຍັງ ສ່ວນຂ້າງໃນຈະໃສ່ອາຫານເພື່ອບໍ່ໃຫ້ມົດ ບໍ່ໃຫ້ແມງວັນເຂົ້າໄປທາງໃນ ອັນນີ້ເປັນຕູ້ກັບເຂົ້າ ລາຄາກະ 500 ບາດພີ່ນ້ອງ ພໍດີງາມ ເອົາໄປຕັ້ງວາງຢູ່ໃນອັນຕູ້ເພິ່ນ ເພິ່ນວ່າເພິ່ນຊິໄປຫຼິ້ນອັນບ້ານເບົາສຸກ ຂາກັບຈາກບ້ານເບົາສຸກ ເພິ່ນຈັ່ງຊິມາແວ່ເອົາ ເພິ່ນກະຊວນບ່າວວົງໄປຢູ່ຫັກ ບ່າວວົງກະວ່າຊິຂຶ້ນໄປສະຫວັນເດ້ ບໍ່ໜ້າຊິໄດ້ໄປ ຫຼືວ່າຫຍັງ ດຽວເພິ່ນຊິໄປມື້ໃດ ບ່າວວົງກະບໍ່ຄ່ອຍຮູ້ດອກພີ່ນ້ອງ ເພິ່ນວ່າຊິໄປໃນເດືອນນີ້ລະ ຖ້າບໍ່ມີຫຍັງຜິດພາດ ເພິ່ນວ່າ ດຽວເພິ່ນກັບມາຈາກບ້ານເບົາສຸກ ເພິ່ນຊິມາແວ່ເອົາ ດຽວຊິໃຫ້ອາເພິ່ນຕິດມຸ້ງລວດໃຫ້ເພິ່ນ ຕູ້ສີແດງພີ່ນ້ອງ ຕູ້ກັບເຂົ້າພໍດີງາມ ສຳລັບເອົາໄປຕັ້ງຢູ່ໃນຕູ້ ມັນຈັ່ງບໍ່ເກະກະພີ່ນ້ອງ ນີ້ ອັນນີ້ຄືຕູ້ກັບເຂົ້າອຳມາລານະຈ໊ະ ດຽວບ່າວວົງຊິມາອະທິບາຍ ຫຼືວ່າມາບອກວ່າເປັນຫຍັງບ່າວວົງຄືສາມາດສະໜິດ ຫຼືວ່າເຂົ້າກັນກັບກຸ່ມໝູ່ຂອງອຳມາລາພີ່ນ້ອງ. ບ່າວວົງເປັນຄົນໃຈກວ້າງ ງ່າຍໆຊະ ເປັນຄົນໃຈກວ້າງ ເປັນຄົນບໍ່ປິດກັ້ນ ບໍ່ວ່າຊິເປັນເພດທີໜຶ່ງ ເພດສອງ ເພດສາມ ເພດສີ່ ເພດຫຍັງກໍແລ້ວແຕ່ພີ່ນ້ອງ ບ່າວວົງເຂົ້າໄດ້ເບິດທຸກຄົນ ຖ້າຜູ້ໃດອັນ ຊິວ່າຈັ່ງໃດພີ່ນ້ອງ ຖ້າເຮົາມັນ ເຮົາບໍ່ໄດ້ປິດກັ້ນເດ້ ເຮົາເປີດໃຈຮັບໝູ່ທຸກຄົນ ບໍ່ວ່າຊິເປັນຜູ້ ຜູ້ຍິງ ຜູ້ຊາຍ ກະເທີຍ ທອມ ເກ ຫຍັງຕ່າງໆ ພີ່ນ້ອງ ບ່າວວົງສາມາດເຂົ້າຫາໄດ້ທຸກຄົນ ເພາະວ່າຫຍັງ ເຂົາເຈົ້າເປັນຄົນເຮຮາເດ້ພີ່ນ້ອງ. ກຸ່ມເພດທີສາມນີ້ ເຂົາເຈົ້າເປັນຄົນເຮຮາ. ໂອ້ຍ ອັນນີ້ຈະສຽງມັນລົງນະເບິ່ງ. ເຂົາເຈົ້າເປັນຄົນເຮຮາ ເປັນຄົນບໍ່ໄດ້ຊີຣຽສ ບໍ່ມັກເວົ້າຫຍັງ ເຂົາເຈົ້າກໍບໍ່ຮ້າຍພີ່ນ້ອງ ຢອກຫຍັງເຂົາເຈົ້າກໍບໍ່ຮ້າຍແໝ ມັນກໍເລີຍເຮັດໃຫ້ເຮົາສາມາດເຂົ້າໄປຫຼິ້ນນຳເຂົາໄດ້ພີ່ນ້ອງ. ກໍຄືອຳມາລາຄືກັນ ກໍບ່າວວົງຊິຕິດຕາມເພິ່ນນະ ເພິ່ນກໍເປັນສາວສອງ ເປັນສາວສອງ ຫຼືວ່າເປັນເພດທີສາມນີ້ລະ. ຖ້າເປັນຍິງແທ້ຊາຍແທ້ ບ່າວວົງອາດຊິບໍ່ໄດ້ຕິດຕາມເພິ່ນ ເພາະວ່າຫຍັງ ມັນກໍບໍ່ໄດ້ມີຄວາມໜ້າສົນໃຈຂະໜາດນັ້ນ. ແຕ່ວ່າເພິ່ນເປັນສາວສອງ ເພິ່ນມີຈຸດເດັ່ນກໍຄືຄວາມຮາ ຄວາມມ່ວນ ຄວາມເອັນຈອຍ ມັນກໍເລີຍເຮັດໃຫ້ມີສິ່ງດຶງດູດ ມີຫຍັງເກາະ ມີສະເໜ່ພີ່ນ້ອງ. ນີ້ມີຈຸດເດັ່ນຂອງອຳມາລາກໍຄືຄວາມຮາ ຄວາມມ່ວນ ຄວາມຈອຍພີ່ນ້ອງ ມັນເລີຍເຮັດໃຫ້ດຶງດູດ ໜ້າສົນໃຈ ໜ້າເຂົ້າໄປເບິ່ງ. ສັງເກດເລີຍພີ່ນ້ອງ ຄລິບແຕ່ລະຄລິບຂອງອຳມາລາ ຍອດວິວບໍ່ຕົກເລີຍພີ່ນ້ອງ. ເພາະຫຍັງ ໜຶ່ງ ເປັນທຳມະຊາດພີ່ນ້ອງ ເປັນຄົນເຮຮາ ເປັນຄົນຄິດໃນແງ່ບວກຕະຫຼອດພີ່ນ້ອງ. ບໍ່ວ່າຊິພໍ້ບັນຫາຫຍັງກະເປັນເລື່ອງຕະຫຼົກແໝ ຄິດຫຍັງກະເປັນເລື່ອງຕະຫຼົກເບິດເດ້ ມັນກໍເລີຍເຮັດໃຫ້ມີຄວາມໜ້າດຶງດູດ ໜ້າສົນໃຈ. ຄືບ່າວວົງວ່າແຫຼະ ບ່າວວົງຕິດຕາມອຳມາລາກໍຍ້ອນມັນເປັນສາວສອງພີ່ນ້ອງ ແຕ່ວ່າຫຼາຍຄົນກໍເຊຍໃຫ້ບ່າວວົງກັບອຳມາລານັ້ນຄົບກັນ ຫຼືວ່າເປັນຄູ່ຈິ້ນກັນ ມັນກໍບໍ່ໄດ້ພີ່ນ້ອງ ຍອມຮັບວ່າບໍ່ໄດ້ອີ່ຫຼີແໝ. ເຮົາກໍມັກ ກໍຫຼາຍຄົນກໍຖາມວ່າບ່າວວົງນັ້ນມັກຜູ້ຍິງຫຼືຜູ້ຊາຍ ບ່າວວົງກໍມັກຜູ້ຍິງຫັ້ນລະພີ່ນ້ອງ. ມີແຟນ ຫຼືວ່າມີຊູ້ມີສາວເປັນກໍເປັນຜູ້ຍິງພີ່ນ້ອງ ບໍ່ເຄີຍລົມຜູ້ຊາຍເດ້. ອັນນີ້ດຽວຊິມາເຄຍລະ ເຫັນອັນຫຼາຍຄົນເພິ່ນຄອມເມັນວ່າໃຫ້ຄົບກັບຜູ້ນັ້ນຜູ້ນີ້ທີ່ເປັນມັກຜູ້ຊາຍຄືກັນ ບ່າວວົງບໍ່ໄດ້ມັກຜູ້ຊາຍເດີ ມັກຜູ້ຍິງຈ້າ. ແລ້ວກໍດຽວຊິມາບອກວ່າແຕ່ລະຄົນ ອັນໃນກຸ່ມອຳມາລານັ້ນເປັນແນວໃດ. ເລີ່ມຕົ້ນກັບອຳມາລາພີ່ນ້ອງ ຫົວໜ້າໂປໝູ່ ຫົວໜ້າໂປ ຫຼືວ່າອຳມາລານີ້ ເປັນຄົນເຮຮາພີ່ນ້ອງ ເຮຮາປາຕີ້ ເປັນຄົນຕະຫຼົກ ສ່ວນຂີ້ຫຼົງຂີ້ລືມນະ ກະອັນດຽວກັນເລີຍພີ່ນ້ອງ ນິໄສອັນດຽວກັນເລີຍ ບໍ່ໄດ້ການສະແດງ ຂີ້ລືມອີ່ຫຼີ. ຂີ້ຫຼົງຂີ້ລືມນະ ເປັນເລື່ອງປົກກະຕິຂອງລາວເລີຍພີ່ນ້ອງ ອັນນີ້ບໍ່ແມ່ນຄອນເທັນ ຫຼືວ່າການສະແດງໃດໆ ຄືເລື່ອງຈິງ. ສ່ວນຕົວຈິງອຳມາລາເປັນແບບໃດ ກະເປັນຄົນງຽບໆພີ່ນ້ອງ ຫຼັງກ້ອງກັບໜ້າກ້ອງອີກແບບໜຶ່ງໃດ໋. ຖ້າເຮົາເປີດກ້ອງ ຫຼືວ່າຈັບກ້ອງຂຶ້ນມາ ເພິ່ນຊິສະແດງເຕັມທີ່ເດ້ນະພີ່ນ້ອງ. ເຫັນບໍ່ ເພິ່ນມັກດ່າບ່າວວົງ ກໍຄືການສະແດງເພື່ອໃຫ້ເກີດຄວາມເຮຮາ ເກີດຄວາມມ່ວນໃນຄລິບພີ່ນ້ອງ. ແຕ່ຖ້າປິດກ້ອງປຶບ ກະງຽບປັບ. ອັນນີ້ຄືຕົວຈິງອຳມາລາ ແຕ່ວ່າເພິ່ນກໍເປັນຄົນໃຈດີພີ່ນ້ອງ ເປັນຄົນໃຈດີ ມີເມດຕາ ມີຄວາມອີ່ຕົນສົງສານຜູ້ອື່ນ ມີຈິດໃຈທີ່ໂອເຄພີ່ນ້ອງ ໂອເຄເລີຍ. ອັນນີ້ສຳລັບອຳມາລາກໍຄືເປັນຄົນດີຫັ້ນລະພີ່ນ້ອງ ເປັນຄົນຈິດໃຈດີ. ອັນນີ້ເວົ້າແທ້ເດີ ບໍ່ໄດ້ອັນເວົ້າຫຼິ້ນເດ້ນີ້ ເພິ່ນເປັນຄົນໃຈດີພີ່ນ້ອງ. ຜູ້ໃດເປັນ FC ອຳມາລາແທ້ໆ ອາດຈະຮູ້ນິໄສໃຈຄໍເພິ່ນອີ່ຫຼີພີ່ນ້ອງ. ສ່ວນຕໍ່ມາ ເຈ້ພອນລາ ເຈ້ພອນລານີ້ຈະໄປໃນ ຊິວ່າຈັ່ງໃດ ຈິງຈັງ ຈິງຈັງທຸກວຽກງານພີ່ນ້ອງ. ສັງເກດໝົດເລີຍ ເຮືອນຊານບ້ານຊ່ອງເພິ່ນນະ ເພິ່ນເຮັດເອງ ເພິ່ນເປັນຄົນເກັ່ງ ເປັນຄົນຂະຫຍັນ ເປັນຄົນມີຫົວຄິດປະດິດສ້າງ ມີຄວາມສາມາດພີ່ນ້ອງ. ເປັນຄົນມີຂໍ້ມູນ ມີຄວາມຮູ້ສູງເດ້ ເຈ້ພອນລານີ້ ຖືວ່າເກັ່ງພີ່ນ້ອງ ຍອມຮັບວ່າເພິ່ນເກັ່ງ ໃຫ້ຄຳປຶກສາ ໃຫ້ຄຳແນະນຳກັບໝູ່ເພື່ອນໄດ້ດີ ສຳລັບເຈ້ພອນລາ. ເພິ່ນຢູ່ຜູ້ດຽວແໝພີ່ນ້ອງ ເພິ່ນຍັງເຮັດ ເພິ່ນຍັງສ້າງຜູ້ດຽວ ບ່າວວົງຍັງບໍ່ເກັ່ງສ່ຳເພິ່ນເລີຍ. ເພິ່ນສາມາດເຮັດທຸກຢ່າງດ້ວຍຕົນເອງໄດ້ ບໍ່ຈຳເປັນຕ້ອງໄປເພິ່ງຜູ້ໃດພີ່ນ້ອງ. ອັນນີ້ເຈ້ພອນລາຍອມຮັບວ່າເກັ່ງ ເກັ່ງທີ່ສຸດ ເປັນອັນຄົນທີ່ມີ ເອີ້ນວ່າຫຍັງເກາະ ຄວາມສະຕອງ ເປັນຜູ້ຍິງ ອັນເປັນຄົນທີ່ເກັ່ງ. ຕໍ່ມານີ້ເອົາຜູ້ໃດດີ ເອົາເຈ້ສີພີ່ນ້ອງ. ເຈ້ສີນີ້ເປັນຄົນເຮຮາ ເຮຮາທຸກໆນາທີ ທຸກໆມື້ ທຸກໆເວັນແມ່ນເຮຮາ ບໍ່ວ່າຊິເປັນໜ້າກ້ອງຫຼັງກ້ອງ ແມ່ນມີຄວາມເຮຮາ ມີຄວາມມ່ວນຊື່ນ ມີຄວາມເອັນຈອຍ ຜູ້ໃດຢູ່ນຳນະມີແຕ່ສຽງຫົວເລາະພີ່ນ້ອງ ມີແຕ່ຄວາມມ່ວນຄວາມຮາ. ເວັ້ນເສຍຈາກເພິ່ນບໍ່ສະບາຍພີ່ນ້ອງ ເພິ່ນບໍ່ສະບາຍນີ້ເພິ່ນຊິງຽບເດ້. ຖ້າເພິ່ນມ່ວນ ເພິ່ນເອັນຈອຍ ເພິ່ນມີຄວາມສຸກ ຮ່າງກາຍເພິ່ນປົກກະຕິ ແມ່ນຮາຕະຫຼອດ ຮາຕະຫຼອດສຳລັບເຈ້ສີ. ຕໍ່ໄປກໍເປັນຜົວເພິ່ນ ກໍຄືບ່າວລີໂອ. ບ່າວລີໂອນີ້ເປັນຄົນແບບມັກມ່ວນມັກຫຍອກພີ່ນ້ອງ ເປັນຄົນມັກເວົ້າ ມັກມ່ວນມັກຫຍອກ ເປັນຄົນມັກຫຍອກຫັ້ນລະ ເວົ້າໄປເລີຍເນາະ ບ່າວວົງເປັນຄົນມັກຫຍອກພີ່ນ້ອງ. ເວລາບ່າວວົງໄປຫາ ຫຼືວ່າໄປເຮືອນເພິ່ນນັ້ນ ເພິ່ນໄປຢ້ານເຮົາບໍ່ ຢ້ານແຕ່ເຮົາບໍ່ອີ່ມ ຢ້ານແຕ່ເຮົາຫິວ ເພິ່ນຫານັ້ນຫານີ້ມາສູ່ກິນຕະຫຼອດເດ້ ຢ້ານແຕ່ແຂກບໍ່ໄດ້ກິນ ມີຫຍັງກໍເອົາມາສູ່ກິນຕະຫຼອດ. ອັນນີ້ຄືບ່າວລີໂອ ເພິ່ນເປັນຄົນໃຈດີໃຈກວ້າງ ສົມກັນແລ້ວກັບເຈ້ສີພີ່ນ້ອງ. ຕໍ່ໄປນີ້ ເຈ້ຕຸ້ຍ ເຈ້ຕຸ້ຍຕຸ້ຍຂອງຫຼາຍໆຄົນພີ່ນ້ອງ. ຈຸດເດັ່ນຂອງເຈ້ຕຸ້ຍກໍຄືຄວາມຮາ ຄວາມຕະຫຼົກ ຄວາມຂັບຂັນ ຄວາມເປັນທຳມະຊາດ. ຊິຫຍອກສ່ຳໃດນີ້ຂ້ອຍກໍບໍ່ຮ້າຍນະ ເຈົ້າຫຍອກຂ້ອຍນີ້ ເຈົ້າຫຍອກຂ້ອຍ ຂ້ອຍກໍຫຍອກເຈົ້າກັບນີ້ນະ ຂ້ອຍກໍບໍ່ໄດ້ຍອມເຈົ້າຄືກັນ. ມີຄວາມຕະຫຼົກທຸກນາທີ ຕະຫຼົກຄັກຕະຫຼົກແນ່ພີ່ນ້ອງ ເວົ້າຫຍັງກໍເປັນຕາຫົວແມ່ເຈ້ຕຸ້ຍນີ້. ຫາກິນກະໝານ ດຸກະດຸ ເກັ່ງກະເກັ່ງເດ້ພີ່ນ້ອງ. ເຈົ້າຊິຫຍອກສ່ຳໃດນີ້ຂ້ອຍກໍບໍ່ຮ້າຍເຈົ້າ ເຈົ້າຫຍອກມາເລີຍ ຂ້ອຍພ້ອມຫຍອກເຈົ້າກັບນີ້ນະ. ຈຸດເດັ່ນຂອງເຈ້ຕຸ້ຍກໍຄືຄວາມຮາພີ່ນ້ອງ ຮາແບບຮາທ້ອງແຕກ ຮາກະຈາຍພີ່ນ້ອງ. ໄປຫາເທື່ອໃດມີແຕ່ສຽງຫົວ ສຽງຫົວເລາະ. ຈຸດເດັ່ນກໍຄືສຽງຫົວຂອງເພິ່ນພີ່ນ້ອງ ຫົວແບບສະໃຈ ຫົວແບບມ່ວນ ຫົວແບບເຕັມອີ່ມນະ ຫົວແບບບໍ່ໄດ້ຝືນພີ່ນ້ອງ ຫົວແບບທຳມະຊາດ. ຕໍ່ໄປ ບ່າວອາຕີ້ ບ່າວອາຕີ້ນີ້ຊິວ່າຈັ່ງໃດພີ່ນ້ອງ ບ່າວອາຕີ້ເປັນຄົນເຮຮາຄືກັນນັ້ນແຫຼະແມ່ນ ທຸກກຸ່ມ ທຸກຄົນໃນກຸ່ມນັ້ນເປັນຄົນເຮຮາ. ບ່າວອາຕີ້ນີ້ເປັນຄົນທີ່ ຊິວ່າຈັ່ງໃດເນາະ ໃຈດີພີ່ນ້ອງ. ເວລາບ່າວວົງມີບັນຫາກ່ຽວກັບຢູທູບ ບ່າວວົງຊິແຊັດໄປຖາມເພິ່ນເດ້ ເພິ່ນກໍຊ່ອຍເຕັມທີ່ ເພິ່ນກະໃຫ້ຄຳແນະນຳເຕັມທີ່. ຄິດວ່າເພິ່ນອາຍຸປະມານສ່ຳກັນກັບບ່າວວົງ ບໍ່ແມ່ນພີ່ນ້ອງ. ບ່າວວົງນັ້ນ ໃນກຸ່ມນັ້ນ ບ່າວວົງນັ້ນອາຍຸນ້ອຍກວ່າໝູ່ແໝ ກັນນັ້ນກໍອາຍຸຫຼາຍຢູ່ພີ່ນ້ອງ ບໍ່ແມ່ນວ່າເພິ່ນເຖົ້າເດ້ ອາຍຸ ຄືບ່າວອາຕີ້ນີ້ກໍຫ່າງກັນຈັກປີ 3-4 ປີພຸ້ນພີ່ນ້ອງ 4 ປີ 5 ປີ. ຄິດວ່າອາຍຸລຸ້ນດຽວກັນ ບໍ່ແມ່ນພີ່ນ້ອງ. ສະຫຼຸບແລ້ວບ່າວວົງນະອາຍຸນ້ອຍທີ່ສຸດ. ບ່າວອາຕີ້ນີ້ເພິ່ນເປັນຄົນເຮຮາ ເປັນຄົນອາລົມດີ ຫຍອກເທົ່າໃດກໍບໍ່ຮ້າຍ. ເຫັນບໍ່ພີ່ນ້ອງ ບ່າວວົງມັກຫຍອກເພິ່ນວ່າເພິ່ນເປັນຜົວຂອງເຈ້ຕຸ້ຍນະ ເພິ່ນກໍບໍ່ຮ້າຍເດ້ ເພິ່ນກໍ ນີ້ລະ ຂໍ້ດີຂອງກຸ່ມເພດທີສາມພີ່ນ້ອງ ເພິ່ນເປັນຄົນບໍ່ມັກຮ້າຍ ຫຍອກສ່ຳໃດກໍບໍ່ຮ້າຍ ຫຍອກສ່ຳໃດຂ້ອຍກໍ ຫຍອກມາເລີຍເພິ່ນວ່າ ຫຍອກມາເລີຍຂ້ອຍບໍ່ຮ້າຍ ປະມານນີ້ລະ. ຈັກວ່າເຂົາຮ້າຍກໍບໍ່ຮູ້ເນາະ ຮ້າຍກໍບອກກັນເດີ. ບ່າວວົງກໍເປັນຄົນມັກຫຍອກແດ່ພີ່ນ້ອງ ເປັນຄົນມັກເວົ້າມັກຫຍອກ. ຄັນບໍ່ມີຄວາມຫຍອກ ບໍ່ມີຄວາມເວົ້າ ມັນກໍບໍ່ມີຄວາມຮາພີ່ນ້ອງ. ສອງມາ ບ່າວວົງກໍມັກຄົນຕະຫຼົກ ມັກຕົກ ມັກເວົ້າຕະຫຼົກ ມັກເວົ້າໃຫ້ເກີດສຽງຫົວ ສຽງຮາ. ແລ້ວກໍຕໍ່ມາຜູ້ໃດ ບ່າວອາດ ບ່າວນ້ຳ ເອີຍ ບໍ່ແມ່ນ ບ່າວເອື້ອ ບ່າວນ້ຳ ພີ່ນ້ອງ. ອັນນີ້ສອງເຖົ້ານີ້ຍອມຮັບວ່າເປັນຄົນຂະຫຍັນ ຂະຫຍັນສຸດໆ ສຸດໆໃນກຸ່ມເລີຍ. ວ່າຫຍັງ ປູກສາລີ ປູກມະເຂືອ ປູກພິກ ປູກໝາກຕອກໝາກແຕງ ເອົາໄປຂາຍພີ່ນ້ອງ. ຂະຫຍັນພີ່ນ້ອງ ຂະຫຍັນ ແລ້ວກໍໃຫ້ຄວາມຮູ້ຂອງບ່າວວົງໄດ້ດີ. ບ່າວເອື້ອເພິ່ນກໍບອກວິທີການເວົ້າ ວິທີການຕັດຄລິບ ວິທີການເຮັດໜ້າປົກ ກໍເພິ່ນໄດ້ສອນພີ່ນ້ອງ. ອັນນີ້ບ່າວເອື້ອສອນບ່າວວົງໄດ້ເຮັດໜ້າປົກນະ. ໜ້າປົກປັດຈຸບັນທີ່ບ່າວວົງເຮັດໜ້າປົກຢູທູບນີ້ ໄດ້ມາຈາກບ່າວເອື້ອເພິ່ນສອນວິທີຕ່າງໆ ເພາະວ່າບ່າວວົງກໍເລີ່ມຈາກສູນອີ່ຫຼີພີ່ນ້ອງ ເລີ່ມຈາກສູນອີ່ຫຼີ. ຄັນບໍ່ໄດ້ກຸ່ມເອື້ອຍໆ ອ້າຍໆ ເພິ່ນບອກເພິ່ນສອນ ກະບ່າວວົງກໍຄືຊິບໍ່ໄດ້ເກັ່ງຂະໜາດນີ້. ກໍຖາມວ່າເກັ່ງຕອນນີ້ເກັ່ງບໍ່ ກໍບໍ່ເກັ່ງ ກໍພໍຖູໆໄຖໆ ປູໆປາໆ ພີ່ນ້ອງ. ບ່າວເອື້ອນີ້ ເພິ່ນກໍຫາຂອງຝາກມາໃຫ້ຕະຫຼອດເດ້. ຄົນໃຈດີພີ່ນ້ອງ. ສະຫຼຸບແລ້ວໃນກຸ່ມນີ້ໃຈດີເບິດທຸກຄົນເລີຍ. ໄປແລ້ວໄປຫາຍາມໃດກໍມີແຕ່ຄວາມປະທັບໃຈ ມີແຕ່ຄວາມຍິນດີ ມີແຕ່ຄວາມສຸກພີ່ນ້ອງ. ບໍ່ໄດ້ມີຄວາມກັງວົນຫຍັງເລີຍ ໄປແລ້ວຜ່ອນຄາຍພີ່ນ້ອງ. ມັນຣີແລັກແບບອັດຕະໂນມັດເລີຍ ບໍ່ໄດ້ການຝືນ ບໍ່ໄດ້ອີ່ຫຍັງພີ່ນ້ອງ. ອັນນີ້ຄືຄວາມຮູ້ສຶກອີ່ຫຼີທີ່ສະແດງໄປໃນຄລິບ ກໍຮູ້ສຶກອີ່ຫຼີ ສຽງຫົວກໍສຽງຫົວອອກມາຈາກໃຈພີ່ນ້ອງ. ນັ້ນລະ ມັນໂລດເຂົ້າໄດ້ພີ່ນ້ອງ. ບ່າວວົງກໍບໍ່ໄດ້ປິດກັ້ນ ບ່າວວົງຄົບໄດ້ເບິດໝູ່ ບໍ່ວ່າຊິເປັນຜູ້ຍິງ ຜູ້ຊາຍ ຜູ້ຍິງກໍຫຼາຍ ຜູ້ຊາຍກໍຫຼາຍ. ສາວສອງນີ້ກໍຄົບແຕ່ອັນກຸ່ມອຳມາລານີ້ແຫຼະ ເພາະວ່າກໍຮູ້ຈັກກັບຊຸມເພິ່ນໃນພຸ້ນ ກໍບ່າວວົງກໍບໍ່ຄ່ອຍຮູ້ຈັກ. ແລ້ວກໍບ່າວວົງເຄີຍເຮັດວຽກຢູ່ຮ້ານເຫຼົ້າ ຢູ່ຮ້ານຂາຍເຫຼົ້າປັ່ນຢູ່ສະຫວັນນະເຂດນັ້ນ. ສັງຄົມໃນເມືອງມັນຊິມີຫຼາຍສັງຄົມພີ່ນ້ອງ ມັນເປີດກວ້າງເດ້ ບໍ່ຄືຢູ່ບ້ານເຮົາ ຢູ່ບ້ານເຮົານີ້ບໍ່ຄ່ອຍມີຫຍັງເດ້. ບໍ່ຄ່ອຍມີຫຍັງ ບໍ່ຄ່ອຍແບບເປີດກວ້າງ. ຄັນເຫັນອັນກຸ່ມເພດທີສາມນີ້ ເພິ່ນຈະເວົ້າຫຍອກ ເວົ້າເຍາະເຍີ້ຍ ແບບເຊີງບູລີພີ່ນ້ອງ. ອັນນີ້ສັງຄົມບ້ານເຮົານີ້ຕ້ອງເຂົ້າໃຈ ເພາະວ່າມັນຍັງບໍ່ທັນໄດ້ເປີດກວ້າງ. ຖ້າເຂົ້າໄປໃນເມືອງແລ້ວ ມັນກໍຊິອີກແບບໜຶ່ງ. ສ່ວນຫຼາຍກຸ່ມເພດທີສາມ ພວກເກ ທອມ ກະເທີຍ ເພິ່ນຈະມັກຢູ່ໃນເມືອງພີ່ນ້ອງ ເພິ່ນບໍ່ຄ່ອຍຢູ່ບ້ານນອກ ເພາະວ່າຢູ່ບ້ານນອກມັນຖືກບູລີ ຖືກເວົ້າໃຫ້ຕະຫຼອດພີ່ນ້ອງ ເພິ່ນກໍເລີຍເຂົ້າໄປຢູ່ໃນເມືອງ. ສ່ວນຫຼາຍແມ່ນຢູ່ໃນເມືອງເບິດພີ່ນ້ອງ. ຮ້ານທີ່ບ່າວວົງເຄີຍເຮັດຮ້ານ ບໍ່ແມ່ນເຄີຍເຮັດຮ້ານ ເຄີຍເຮັດວຽກຢູ່ຮ້ານຂາຍເຫຼົ້າ ກະຊິວ່າຈັ່ງໃດ ລູກຄ້າສ່ວນຫຼາຍກະເປັນກຸ່ມນີ້ລະພີ່ນ້ອງ ກຸ່ມສາວສອງ ກຸ່ມເກ ກຸ່ມທອມພີ່ນ້ອງ ມາຫຼິ້ນ. ເຂົາເຈົ້າກະໃຫ້ບ່າວວົງໄປນັ່ງນຳ ໄປນັ່ງຫຼິ້ນເຫຼົ້າຫຼິ້ນເບຍພີ່ນ້ອງ ໃຫ້ເພິ່ນ. ເວລາບ່າວວົງເຂົ້າຫ້ອງນ້ຳກະໄປລັດກອດຢູ່ຫ້ອງນ້ຳ ເຫັນໄໝ ຈົນຕົກໃຈ. ອັນນີ້ກະໄດ້ ກະບໍ່ເປັນຫຍັງ ເຮົາກະເຮັດໂຕສະບາຍໆ ພີ່ນ້ອງ ມັນກະເລີຍເຮັດໃຫ້ເຮົາຄຸ້ນເຄີຍ ກະເຂົ້າກັບຄົນໄດ້ຫັ້ນລະພີ່ນ້ອງ ເຂົ້າໄດ້ຕະຫຼອດ ບໍ່ວ່າຊິເປັນຍິງຊາຍ ເພດສາມ ເພດສີ່ ແມ່ນໄດ້ເບິດພີ່ນ້ອງ. ກະປະມານນັ້ນ ເປັນຫຍັງຈຶ່ງສາມາດເຂົ້າກັບກຸ່ມເພື່ອນອຳມາລາໄດ້ ກະຄືເຂົ້າໄປຫາແລ້ວມີແຕ່ຄວາມເຮຮາ ເຮົາກະບໍ່ໄດ້ປິດກັ້ນເດ້ ເຂົ້າໄປແລ້ວມັນກະມີຄວາມສຸກ ຫຍອກກັນໄປຫຍອກກັນມາ ມັນກະເກີດສຽງຫົວເລາະ ເກີດຄວາມຮາ ມັນກະເລີຍເຮັດໃຫ້ເຮົາມີຄວາມສຸກພີ່ນ້ອງ ມີຄວາມມ່ວນຊື່ນໃນການເຂົ້າໄປຫາເພິ່ນ. ເຮົາກະບໍ່ໄດ້ປິດກັ້ນ ເພິ່ນກະບໍ່ໄດ້ປິດກັ້ນກັນ ກະເລີຍແບບເຂົ້າກັນໄດ້ດີພີ່ນ້ອງ. ສະຫຼຸບກະຄືເຂົ້າໄປຫາກັນ ໄປແລ້ວມີແຕ່ຄວາມສຸກ ຄວາມມ່ວນ ຄວາມເອັນຈອຍພີ່ນ້ອງ ກະເລີຍເຂົ້າໄປ. ອັນນີ້ບ່າວວົງໄດ້ຕະຫຼອດພີ່ນ້ອງ ບໍ່ໄດ້ປິດກັ້ນເດ້. ຜູ້ໃດຢາກເຂົ້າມາຫາບ່າວວົງກະເຂົ້າມາໄດ້ FC ຜູ້ໃດຢາກແຊັດຫຼິ້ນນຳບ່າວວົງກະແຊັດມາໄດ້ພີ່ນ້ອງ ບໍ່ໄດ້ຈຳແນກເພດຍິງເພດຊາຍ ເກ ທອມ ກະເທີຍ ໄດ້ເບິດພີ່ນ້ອງ. ລືມຜູ້ໜຶ່ງພີ່ນ້ອງ ລືມແມ່ໃຫຍ່ຈຽບຂ້ອຍ. ແມ່ໃຫຍ່ຈຽບນີ້ ສ່ວນຫຼາຍເພິ່ນກະບໍ່ຄ່ອຍໄດ້ອອກມາຫຼິ້ນນຳກຸ່ມເພື່ອນໆດອກ ເພິ່ນວ່າເພິ່ນອາຍຸຫຼາຍ ສ່ວນຫຼາຍເພິ່ນຢູ່ໃນຫ້ອງແໝ. ເພິ່ນກະເປັນຄົນອາລົມດີຄືກັນພີ່ນ້ອງ ເປັນຄົນອາລົມດີ ເປັນຄົນເຂົ້າຫາງ່າຍ ເວົ້າໂນ້ຫົວມ່ວນ ເວົ້າຫຍອກພີ່ນ້ອງ ເວົ້າຫຍອກຈັ່ງໃດກະບໍ່ຮ້າຍ. ອັນນີ້ຄືຈຸດເດັ່ນແມ່ໃຫຍ່ຈຽບ ເສຍດາຍແຕ່ເພິ່ນມັກຈຳສິນຢູ່ຫ້ອງພີ່ນ້ອງ ເພິ່ນມັກອັນບັນລຸທຳ ເພິ່ນຊິບັນລຸທຳ ຫຼືວ່າຈັ່ງໃດນີ້ລະ ຢູ່ແຕ່ໃນຫ້ອງກະນ້ອຍນັກເພິ່ນຊິອອກມາ. ນີ້ຄືແມ່ໃຫຍ່ຈຽບພີ່ນ້ອງ ເກືອບລືມເດ້ນະ ເກືອບລືມແມ່ໃຫຍ່ຈຽບ. ຂຶ້ນໄປ ໂອ້ຍ ນັ້ນແຫຼະພີ່ນ້ອງ ຄັນເຮົາໄປຢູ່ໃນເມືອງ ໄປຢູ່ສັງຄົມໃນເມືອງ ກະຊິໄດ້ອີກແບບໜຶ່ງເດ້ ໄດ້ເປີດໂລກກວ້າງ ໄດ້ສັງຄົມໃໝ່ ໄດ້ຄວາມຮູ້ໃໝ່ໆ ໄດ້ຫຍັງຕ່າງໆ ພີ່ນ້ອງ. ກຸ່ມສາວສອງ ຫຼືວ່າກຸ່ມເພດທີສາມ ສ່ວນຫຼາຍເພິ່ນມັກເຂົ້າໄປຢູ່ໃນເມືອງເດ້ ແຖວບ້ານນອກນີ້ບໍ່ຄ່ອຍເຫັນດອກ ສ່ວນຫຼາຍກໍເຂົ້າໄປຢູ່ໃນເມືອງ. ໂອ້ຍ ມັນຊິຕິດເລື່ອງຂອງເຮົາ ພວກຊຸມກຸ່ມເກ ກຸ່ມທອມ ກຸ່ມອີ່ຫຍັງຕ່າງໆ ແມ່ນມັກເຂົ້າໄປຢູ່ໃນເມືອງພີ່ນ້ອງ ເພິ່ນບໍ່ຄ່ອຍຢູ່ແຖວບ້ານນອກເດ້. ເພາະວ່າຫຍັງ ຄັນມາຢູ່ແຖວບ້ານນອກແລ້ວຊິຖືກບູລີ ຊິຖືກເວົ້າຫຍອກ ແລ້ວເຂົາເຈົ້າກໍບໍ່ຢາກຢູ່ພີ່ນ້ອງ ເພາະວ່າສັງຄົມແຖວບ້ານນອກເຮົາ ແຖວເຂດນອກນີ້ຍັງບໍ່ຄ່ອຍໄດ້ຍອມຮັບພີ່ນ້ອງ. ເຫັນບໍ່ ແຖວບ້ານນອກສ່ວນຫຼາຍຈັ່ງບໍ່ຄ່ອຍເຫັນພວກອັນກຸ່ມສາວສອງ ກຸ່ມທອມນີ້ບໍ່ຄ່ອຍມີພີ່ນ້ອງ. ສ່ວນຫຼາຍເຂົາເຈົ້າຢູ່ເຂດຈະເລີນ ສ່ວນຫຼາຍຢູ່ເຂດຈະເລີນ ຢູ່ເຂດໃນເມືອງສະຫວັນພີ່ນ້ອງ. ຖືວ່າບ້ານອຳມາລານີ້ຖືວ່າໂອເຄເດ້ ເພິ່ນຍອມຮັບ ເພິ່ນເປີດຮັບ. ແຖວບ້ານບ່າວວົງນີ້ບໍ່ມີເລີຍ ຄືອັນຄຸນຍາຍເວົ້ານັ້ນລະ ບໍ່ເຄີຍເຫັນ ບໍ່ເຄີຍມີ ບໍ່ຄ່ອຍເຫັນພີ່ນ້ອງ. ໄປຫາເພິ່ນແລ້ວກໍມີຄວາມເຮຮາ ມີຄວາມມ່ວນ. ບໍ່ຕ້ອງເວົ້າຫຍັງ ເຫັນໜ້າຊື່ໆກໍຢາກຫົວແລ້ວແມ່ ບໍ່ຮູ້ເປັນນຳຫຍັງເດ້. ບໍ່ຕ້ອງເວົ້າ ຂະໜາດຍ່າງຊື່ໆກໍຢາກຫົວແລ້ວພີ່ນ້ອງ. ມັນກໍເລີຍອັນ ໜຶ່ງມາກໍເຂົ້າຫາງ່າຍ ຕ ຕ່າງຄົນກໍຕ່າງເປີດໃຈໃຫ້ກັນພີ່ນ້ອງ. ບ່າວວົງກໍເປີດໃຈໃຫ້ເພິ່ນ ເພິ່ນກໍເປີດໃຈໃຫ້ບ່າວວົງເຂົ້າຫາ ມັນກໍເລີຍກົມກຽວກັນ ມັນກໍເລີຍມ່ວນ ມັນກໍເລີຍຮາ. ດຽວຄັນບໍ່ມີວຽກກໍຊິຂຶ້ນໄປຫຼິ້ນນຳເພິ່ນອີກ ແຕ່ວ່າອາດຊິບໍ່ໄດ້ໄປນອນພີ່ນ້ອງ ໄປເຊົ້າແລງກັບ ກໍຊິປະມານນີ້ ໄປຫາເລາະຫຼິ້ນນຳເພິ່ນ ໄປຫາຖ່າຍຄລິບຖ່າຍຫຍັງ ເພາະວ່າກັນນີ້ກໍຖ່າຍຜູ້ດຽວ ນີ້ກໍຢູ່ຜູ້ດຽວ. ເອີຍ ຢ່າແມ່ນໝາ ໝາວິນ. ອ້າວ ອ້າວ ດຽວຊິຂຶ້ນໄປຫຼິ້ນນຳເພິ່ນອີກ. ໄປແລ້ວກະໄດ້ຄວາມປະທັບໃຈ ໄດ້ຄວາມປະທັບໃຈ ໄດ້ຄວາມສຸກກັບມາພີ່ນ້ອງ. ໄດ້ຄວາມຊົງຈຳດີໆກັບມາ. ບໍ່ເຄີຍໄປແລ້ວບໍ່ເຄີຍມີຄວາມຜິດຫວັງເດ້ ໄປແຕ່ລະຄັ້ງກະມີແຕ່ຄວາມປະທັບໃຈ ມີແຕ່ຄວາມຮູ້ສຶກດີໆໄດ້ກັບມາ. ດຽວມື້ໜ້າຊິຊວນເພິ່ນມາຫຼິ້ນຢູ່ບ້ານຢູ່ນີ້ ຄຸນຍາຍເພິ່ນກໍວ່າໃຫ້ມາຫຼິ້ນນຳ. ຄຸນຍາຍວ່າຊັ້ນ ຄຸນຍ່າ. ຢາກຫຼົງໆລືມໆນະ ບ່າວວົງກໍໄດ້ ປານນັ້ນເວົ້າໃຫ້ແຕ່ອຳມາລາເນາະ. ໃຈເຢັນ ໃຈເຢັນ ໃຈເຢັນ. ຂຶ້ນໄປໂລດ ຈັກໜ້ອຍແຕນຊິຕອດເທີ. ແຕນມີຕິ. ດຽວຟັງເບິ່ງກ່ອນພີ່ນ້ອງ ວ່າເພິ່ນຊິນີ້ກໍລວມກຸ່ມກັນມື້ໃດລະຊິຂຶ້ນໄປຫຼິ້ນ. ໂອ້ຍ ໄປຫາເອົານ້ອງໄປແມ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລ ກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ ສະບາຍດີກ້ອງແດ່ເລັວ. ບໍ່ເວົ້າບໍ່ປາກຫຍັງເລີຍບໍ? ຈົບຄລິບຈັ່ງຊິເວົ້າວ່າຊັ້ນ. ຫຼານຂ້ອຍນີ້ກໍມີແຕ່ຜູ້ຄັກໆເດ້. ໂຕຄືເອີ້ນເຮົາອ້າຍ ໂຕຄືບໍ່ເອີ້ນເຮົາອ້າຍ? ຮະ? ຄືເອີ້ນເຮົາລຸງ? ບໍ່ວິນ ບໍ່ປາກ. ແລ້ວແຕ່. ບາຍບາຍ.